ລັອກຫົວຈ່າຍປ້ຳນ້ຳມັນແຫ່ງໜຶ່ງຢູ່ເມືອງສີໂຄດຕະບອງ ຍ້ອນບໍ່ຜ່ານມາດຕະຖານແຫ່ງຊາດທີ່ກຳນົດ. ວັນທີ 15 ພຶດສະພາ 2025 ຫ້ອງກວດສອບຄຸນນະພາບນ້ຳມັນເຊື້ອໄຟທົ່ວປະເທດ ກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງກວດກາຄຸນນະພາບນ້ຳມັນເຊື້ອໄຟປະຈຳປີ 2025 ຢູ່ຕາມປ້ຳນ້ຳມັນຕ່າງໆ ເຂດບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໃນນັ້ນ, ຜົນການກວດສອບຄຸນນະພາບນ້ຳມັນເຊື້ອໄຟປ້ຳນ້ຳມັນແຫ່ງໜຶ່ງຢູ່ບ້ານຈັນສະຫວ່າງ ແມ່ນບໍ່ຜ່ານມາດຕະຖານແຫ່ງຊາດທີ່ກຳນົດ, ຄ່າຄວາມດັນອາຍນ້ຳມັນໃນອຸນຫະພູມ 37.8 ອົງສາ, ມາດຕະຖານກຳນົດແມ່ນກຳນົດຢູ່ທີ່ 45 ຫາ 65 ກິໂລປາ, ແຕ່ຜ່ານການກວດກາຕົວຈິງ, ຄ່າຄວາມດັນອາຍຂອງນ້ຳມັນແມ່ນ 72.5 ກິໂລປາ, ໂດຍໃຊ້ຫຼັກການໃນການກວດແມ່ນ ASTM D323 ໂຄ ບໍ່ຜ່ານມາດຕະຖານແຫ່ງຊາດທີ່ກຳນົດ, ສະນັ້ນຈຶ່ງໄດ້ລັອກຫົວຈ່າຍຂອງປ້ຳດັ່ງກ່າວໄວ້. ສາຍດ່ວນສຳລັບແຈ້ງນ້ຳມັນທີ່ບໍ່ໄດ້ຄຸນນະພາບ, ເບີໂທລະສັບ 1513 1513 ບໍລິການຟຣີ.